ນ້ອງເອີຍ, ຄັນນ້ອງເອົາກັບໝໍພອນ ນ້ອງຊິໄດ້ກິນໄກ່, ຄັນນ້ອງເອົາກັບຄົນຫຼາຍໃຈ ນ້ອງຊິໄດ້ກິນແຕ່ນ້ຳຕາ. ເຊີນເນີ ຂໍເຊີນນາງນັດລາ ມາແວ່ຢາມຊາຍ, ທາງເຮືອນຊານຍິນດີຮັບນົງນາງນ້ອງ, ເຮືອນຕູບຕອງຕ່ຳເຕ້ຍ ຫຼັງຄາຕາກແດດ ເລກເຮືອນ 889 ເຊີນເຂົ້າແວ່ເຊົານຳເນີ. ຂໍເຊີນນາງນັດນ້ອງ ຢື້ຢ່ອງຢາມຊາຍ, ຮອດເຮືອນບໍ່ໃຫ້ນາງຫຸຍຫິ້ວ ຈ້ອຍໂຊໂຕລາ, ຊາຍຊິຫາພາເຂົ້າ ພາແລງແກງໄກ່, ເຮັດລາບງົວແຊ່ເພຍ ໃຫ້ນາງນ້ອງອີ່ມຜີພຸ້ນແລ້ວ. ເອົາ ສະບາຍດີພໍ່ແມ່ພີ່ນ້ອງທຸກທ່ານທຸກຄົນເດີ. ມື້ນີ້ກະນອນໄຮ່ນອນນາ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ພໍ່ແມ່ເອີຍ. ມື້ນີ້ກະເພິ່ນໃຫ້ແບ່ງເນາະ ເອົາໂຕໝູກັບໄກ່ມາເນາະ ໜ້ອຍໜຶ່ງ ກະເອົາມາຢູ່ມາກີ ພີ່ນ້ອງເອີຍ. ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ມາເດີພໍ່ແມ່ເດີ ມາຢູ່ມາກີນຳດຽວ. ມີໜ້ອຍບໍ່ກາຍ ມີຫຼາຍບໍ່ເວັ້ນໄດ໋ ອັນນີ້ໄດ໋ເນາະ. ຢູ່ມາກີນດຽວເດີພໍ່ແມ່ເດີ ໂຕໝູກັບໄກ່ໜ້ອຍໜຶ່ງເນາະ. ນີ້ແລ້ວພີ່ນ້ອງເອີຍ ເພິ່ນຍັງວ່າເດ້ ຢ້ານເດ້ ຢ້ານບຸນນາບໍ່ສົມຫົວ ຢ້ານບຸນງົວບໍ່ສົມແອກ ຢ້ານແຕ່ບຸນຕາແຫກ ບໍ່ສົມກິນໄກ່ຕົ້ມ ຊິງົມລ້ຽງຂ້າບໍ່ມີຊະແລ້ວ. ເອົາ ມາເດີພໍ່ແມ່ເດີ ມາຢູ່ມາກີນນຳດຽວ. ນີ້ກະຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ພໍ່ແມ່ເອີຍເນາະ. ໄກ່ເນາະ ພໍ່ແມ່ພີ່ນ້ອງ ໄກ່ກັບໝູໜ້ອຍໜຶ່ງ. ເອົາ ມາເດີ ມາເດີພໍ່ແມ່ເດີ ຢູ່ມາກີນນຳດຽວເດີ. ໄກ່ເນາະພໍ່ແມ່ເນາະ ໄກ່ ຕັບໝູ. ບັນຍາກາດກໍດີໆ ພໍ່ແມ່ເນາະ ຍາມເຊົ້າເດີ ຍາມເຊົ້າເນາະ. ເອົາ ຝາກກົດໄລກົດແຊ ບ່າວບ້ານນອກຄອກນາເດີ ພໍ່ແມ່ເດີ.